ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຊີບຸກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກໃນໄລຍະຜ່ານມາ, ພະແນກຊາວໜຸ່ມກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ເອົາໃຈໃສ່ລົງເລິກໃກ້ຊິດຕິດແທດກັບບັນດາໜ່ວຍທີ່ຂຶ້ນກັບຄວາມຮັບຜິດຊອບຂອງຕົນໃນການເຄື່ອນໄຫວ, ໂດຍຕິດພັນກັບຄະນະບໍລິຫານງານຊາວໜຸ່ມແຂວງ ກໍຄືທິດຊີ້ນຳຂອງຄະນະພັກກອງບັນຊາການທະຫານແຂວງຫຼວງນ້ຳທາ, ພ້ອມທັງໄດ້ເຄື່ອນໄຫວເຮັດໜ້າທີ່ຕາມພາລະບົດບາດ ແລະ ບາດກ້າວຊີບຸກ ໄດ້ຕາມລະດັບຄາດໝາຍທີ່ວາງໄວ້, ເຊິ່ງຫຼາຍກົມກອງກາຍເປັນກົມກອງຊີບຸກ ແລະ ບຸກຄົນຊີບຸກ, ກົມກອງວັດທະນະທຳ, ຊາວໜຸ່ມຕົວແບບຫຼາຍສະຫາຍ ໄດ້ເຂົ້າເປັນສະມາຊິກພັກ, ຮຽນສະໜັບສະໜູນເຂົ້າອົງການຈັດຕັ້ງພັກຕາມແຜນການຂອງບັນດາກົມກອງ. ສະຫາຍພັນຕີ ສຸເພັດ ວົງຄັນຊາ ຄະນະບໍລິຫານງານຊາວໜຸ່ມແຂວງ, ຫົວໜ້າພະແນກຊາວໜຸ່ມທະຫານແຂວງຫຼວງນ້ຳທາ ໃຫ້ຮູ້ວ່າ, ປັດຈຸບັນພະແນກຊາວໜຸ່ມທະຫານແຂວງມີ 27 ໜ່ວຍ, ມີໜຶ່ງຈຸ, ມີຄະນະບໍລິຫານງານຊາວໜຸ່ມສອງກອງພັນ ຄືກອງພັນ 418 ແລະ ກອງພັນ 419, ມີສະມາຊິກຊາວໜຸ່ມທັງໝົດ 849 ສະຫາຍ, ຍິງ 113 ສະຫາຍ, ມີສະມາຊິກພັກເຂົ້າຮ່ວມທັງໝົດ 450 ສະຫາຍ, ຍິງ 17 ສະຫາຍ. ໃນຕະຫຼອດໄລຍະຜ່ານມາ, ພະແນກຊາວໜຸ່ມໄດ້ເອົາໃຈໃສ່ນຳພາສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກຊາວໜຸ່ມ, ໂດຍຖືເອົາການເປີດບັ້ນດຳເນີນຊີວິດຂອງໜ່ວຍຈຸປະຈຳເດືອນ, ຕິດພັນກັບການໂຄສະນາເຜີຍແຜ່ບັນດາເອກະສານນິຕິກຳຂອງພັກ, ຂອງລັດ ແລະ ຂອງກອງທັບ, ເພື່ອປັບປຸງກໍ່ສ້າງພະນັກງານສະມາຊິກຊາວໜຸ່ມໄວໜຸ່ມນັບມື້ດີຂຶ້ນເລື້ອຍໆ, ໄດ້ເອົາໃຈໃສ່ຕິດຕາມກຳແໜ້ນທຸກການເຄື່ອນໄຫວ ດ້ວຍຂະບວນການຊີບຸກ ຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ໃຫ້ພະນັກງານສະມາຊິກຊາວໜຸ່ມແຕ່ລະສະຫາຍ ມີແນວຄິດຫຼັກໝັ້ນໜັກແໜ້ນທາງດ້ານການເມືອງແນວຄິດ ແລະ ເຂັ້ມແຂງດ້ານການຈັດຕັ້ງ. ນອກນັ້ນ, ພະແນກຊາວໜຸ່ມຍັງໄດ້ເອົາໃຈໃສ່ຕິດຕາມກຳແໜ້ນການເຄື່ອນໄຫວຂອງຄະນະບໍລິຫານງານຊາວໜຸ່ມ ແລະ ໜ່ວຍຊາວໜຸ່ມຮາກຖານເປັນປົກກະຕິ, ພ້ອມທັງຊີ້ທິດເຍືອງທາງໃຫ້ຄະນະໜ່ວຍຊາວໜຸ່ມແຕ່ລະຂັ້ນ ເຄື່ອນໄຫວຕາມພາລະບົດບາດ ເພື່ອນຳພາສະມາຊິກຊາວໜຸ່ມໄວໜຸ່ມຢູ່ໃນກົມກອງຂອງຕົນ ເຮັດສຳເລັດໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້. ພະແນກຊາວໜຸ່ມໄດ້ໃກ້ຊິດຕິດແທດບັນດາໜ່ວຍ ເພື່ອຊຸກຍູ້ກຳລັງແຮງໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ແນໃສ່ເຮັດໃຫ້ຂະບວນການຂໍ້ແຂ່ງຂັນຊີບຸກຂອງຊາວໜຸ່ມທົ່ວທະຫານແຂວງມີປະສິດທິຜົນ ແລະ ໄດ້ຮັບຄຸນນະພາບສູງກວ່າເກົ່າ. ຍ້ອນມີແນວທາງນະໂຍບາຍຂອງພັກທີ່ຖືກຕ້ອງ, ມີນິຕິກຳເປັນບ່ອນອີງ ແລະ ໄດ້ຮັບການຊີ້ນຳນຳພາໃກ້ຊິດຈາກຄະນະພັກທຸກຂັ້ນ, ຈຶ່ງເຮັດໃຫ້ການປະຕິບັດວຽກງານຂໍ້ແຂ່ງຂັນຊີບຸກມີຜົນສຳເລັດ ແລະ ໄດ້ຮັບການຍ້ອງຍໍຂັ້ນຕ່າງໆ ຈຳນວນ 531 ໃບ. ຄະນະໜ່ວຍແຕ່ລະໜ່ວຍມີຄວາມຮັບຜິດຊອບສູງ, ໃຊ້ຄວາມຮູ້ຄວາມສາມາດປະສົບການ ແລະ ເປັນແບບຢ່າງນຳໜ້າທຸກຂົງເຂດວຽກງານ, ມີສະຕິຕື່ນຕົວສູງ, ເປັນເຈົ້າການຈັດຕັ້ງປະຕິບັດ, ມີຄວາມສາມັກຄີເປັນເອກະພາບໃນການເຮັດວຽກເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ບຸກຄົນ, ຕີລາຄາດ້ານແນວຄິດ 95 ເປີເຊັນ, ດ້ານການຝຶກຝົນຫຼໍ່ຫຼອມຕົນເອງ 95 ເປີເຊັນ, ດ້ານການຈັດຕັ້ງ 85 ເປີເຊັນ, ດ້ານວິຊາສະເພາະ ແລະ ວຽກເຮັດງານທຳ 100 ເປີເຊັນ, ຕີປະເພດສະມາຊິກພັກແຂງ 798 ສະຫາຍ, ຍິງ 131 ສະຫາຍ, ກາງ 100 ສະຫາຍ. ຜ່ານການເຄື່ອນໄຫວຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຊີບຸກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກໃນໜຶ່ງປີຜ່ານມາ, ອັນທີ່ພົ້ນເດັ່ນແຕ່ລະໜ່ວຍສາມາດຂຸດຄົ້ນລາຍຮັບເຂົ້າກົມກອງດ້ວຍວິຊາຊີບ ແລະ ວຽກເຮັດງານທຳໄດ້ 10 ຫາ 200 ລ້ານກວ່າກີບຕໍ່ປີ, ສະເລ່ຍໃສ່ບຸກຄົນ 500,000 ຫາ 5 ລ້ານກີບຕໍ່ຄົນຕໍ່ປີ, ກົມກອງຊີບຸກໄດ້ 22 ໜ່ວຍ, ບຸກຄົນຊີບຸກໄດ້ 736 ສະຫາຍ, ຍິງ 62 ສະຫາຍ. ແຕ່ລະໜ່ວຍຊາວໜຸ່ມ ແລະ ບຸກຄົນຍັງມີສັດລ້ຽງປະເພດເປັດໄກ່, ແບ້, ງົວຈຳນວນໜຶ່ງ ແລະ ມີເງິນກອງທຶນແຮກົມກອງບໍ່ຫຼຸດ 10 ລ້ານກີບຂຶ້ນໄປ. ຄຽງຄູ່ກັນນີ້ ຍັງໄດ້ຈັດຕັ້ງກຳລັງຂອງຊາວໜຸ່ມລົງຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກໄພພິບັດນ້ຳຖ້ວມ 23 ຄັ້ງ, ມີ 13,856 ແຮງງານ. ສະຫາຍພັນຕີ ສຸເພັດ ວົງຂັນສາ ຄະນະບໍລິຫານງານຊາວໜຸ່ມແຂວງ, ຫົວໜ້າພະແນກຊາວໜຸ່ມທະຫານແຂວງຫຼວງນ້ຳທາ ໃຫ້ຮູ້ຕື່ມອີກວ່າ, ທິດທາງແຜນການຕໍ່ໜ້າຈະສືບຕໍ່ສຶກສາອົບຮົມວຽກງານແນວຄິດ ຕິດພັນກັບມາດຖານຂອງຊາວໜຸ່ມປະຊາຊົນປະຕິວັດລາວ, ເພື່ອແນໃສ່ສ້າງພະນັກງານນັກຮົບສືບທອດປ່ຽນແທນ, ເພື່ອແນໃສ່ສ້າງພະນັກງານຮຸ່ນສືບທອດປ່ຽນແທນ, ນຳເອົານິຕິກຳຕ່າງໆຈາກຂັ້ນເທິງລົງເຜີຍແຜ່ເຊື່ອມຊຶມໃຫ້ສະມາຊິກຊາວໜຸ່ມຢ່າງທົ່ວເຖິງ. ກະກຽມປະເມີນໜ່ວຍຊີບຸກ ແລະ ບຸກຄົນຊີບຸກປະຈຳປີ 2025 ໃຫ້ໄດ້ຕາມແຜນການ, ຊີ້ນຳວຽກງານສ້າງຂະບວນການກິລາ, ສິລະປະ ແລະ ຂະບວນການອອກແຮງງານໃຫ້ເປັນຂະບວນການກວ້າງຂວາງ ແລະ ມີບັນຍາກາດຟົດຟື້ນຕໍ່ເນື່ອງ, ສ້າງແຫຼ່ງລາຍຮັບໃຫ້ໄດ້ໜ່ວຍລະ 20 ຫາ 30 ລ້ານກີບຕໍ່ປີ. ຕັ້ງໜ້າຊຸກຍູ້ກຳລັງແຮງຊາວໜຸ່ມປະກອບສ່ວນເຂົ້າໃນການປັບປຸງກໍ່ສ້າງກົມກອງ ໃຫ້ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບວຽກງານຊີບຸກ, ນັກຮົບວັດທະນະທຳ ແລະ ກົມກອງວັດທະນະທຳ ໃຫ້ປາກົດຜົນເປັນຈິງ.